ຜູ້ນີ້ຈື່ບໍ່ ປິດຫຼັງມານີ້ ຢູ່ເຮືອນກະແທັດນີ້ ຕັ້ງເທົ່າໃດ? ເທິງນີ້ ຮູບລູກກັບແມ່ເພິ່ນ ນີ້ຫຼານມັນ ຫຼານ ພະຄືເນາະ ອັນເພອັນເລີຍ ຄົນລະປີເດີ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ. ກາບທັກທາຍສະບາຍດີ ບັນຍາກາດຍາມແລງ ໂອ້ ອາກາດຮ້ອນອີ່ຫຼີພີ່ນ້ອງເອີຍ. ຕອນນີ້ປະຕຸກຢູ່ທີ່ບ້ານຫ້ວຍແຮດ ເມືອງບົວລະພາ ແຂວງຄຳມ່ວນ. ຈຸດປະສົງຂອງການເດີນທາງມື້ນີ້ກໍຄື ປະຕຸກຕັ້ງໃຈເດີນທາງມາ ພໍດີມີພໍ່ຮັກຈາກແຄນາດາເນາະ ຈາກຕ່າງປະເທດ ທີ່ເພິ່ນໄດ້ໃຫ້ປະຕຸກນີ້ໄດ້ມາເປັນສະພານບຸນໃນຄັ້ງນີ້ ກໍຄືເພິ່ນໄດ້ເບິ່ງຄລິບຈາກປະຕຸກໃນຄລິບວິດີໂອກ່ອນໆ ທີ່ປະຕຸກໄດ້ເດີນທາງມາບ້ານຫ້ວຍແຮດນີ້ ແລ້ວເພິ່ນເລີຍເຫັນຜູ້ຍິງຄົນໜຶ່ງ ຕອນປະຕຸກມານັ້ນແມ່ນລະດູໜາວ ຍາມໜາວ ກໍເລີຍເຫັນຜູ້ຍິງຄົນໜຶ່ງນັ່ງຜິງໄຟເອົາລູກຢູ່ ກໍເລີຍຢາກໃຫ້ປະຕຸກນີ້ຊື້ເສື້ອຜ້ານະ ແລ້ວກະຊື້ເກືອແປ້ງນົວແມ່ນຫຍັງຕ່າງໆນີ້ມາໃຫ້ເນາະ. ປະຕຸກກໍບໍ່ໄດ້ມີເວລາເດີນທາງມາ ເພາະວ່າໄລຍະທາງເດີນທາງມານີ້ຄ່ອນຂ້າງຈະໄກພໍສົມຄວນທ່ານຜູ້ຊົມເອີຍ. ກໍເລີຍຄລິບວິດີໂອນີ້ ປະຕຸກເລີຍໄດ້ຕັ້ງມົກຕັ້ງໃຈນີ້ເດີນທາງມາເນາະ ຫຼັງຈາກທີ່ແຍກທາງກັນກັບທີມງານຢູ່ປະເທດໄທ ກໍເລີຍໄດ້ເດີນທາງມາກັບໝູ່ເນາະ ເດີນທາງມາ ຊາບວ່າມາຄົນດຽວຫັ້ນລະ ມາຊວນເອົາໝູ່ແລ້ວກໍຂຶ້ນມາ ເພາະວ່າເສັ້ນທາງການເດີນທາງມາແຕ່ຮອດນີ້ນີ້ ໂອ້ ໂຄດລຳບາກເລີຍ ຖ້າບໍ່ຕັ້ງໃຈມາແທ້ໆນີ້ຖືວ່າບໍ່ຮອດ ເພາະວ່າມັນຍາກອີ່ຫຼີພີ່ນ້ອງເອີຍ. ນີ້ ອັນນີ້ຈະແມ່ນໂຮງຮຽນພີ່ນ້ອງເນາະ ຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງອີກເທື່ອທີສອງເນາະ ໂຮງຮຽນທີ່ປະຕຸກເຄີຍສິດສອນຢູ່ນີ້ ນີ້ຫຼັງນີ້ ເປັນໂຮງຮຽນມັດທະຍົມ ຕອນປະຕຸກສອນໃນໂຮງຮຽນຈະຢູ່ຫຼັງພີ້ ເປັນໂຮງຮຽນໃບຕອງຄໍ ທີ່ພາກັນໄປເອົາໃບຕອງຄໍ ແລ້ວກໍມາເຮັດໂຮງຮຽນໃຫ້ຫຼັງໃຫຍ່ສ່ຳນີ້ແຫຼະ ແຕ່ດຽວນີ້ກໍມຸງສັງກະສີລະ ເພິ່ນຍ້າຍລະ ແຕ່ໂຕນີ້ເປັນໂຮງຮຽນປະຖົມເນາະ. ອັນນີ້ກໍຈະແມ່ນທ້ອງໄຮ່ທ້ອງນາ ແລ້ວກໍມີພູຜາປ່າໄມ້ ແຕ່ວ່າອາກາດບໍ່ຄ່ອຍສົດຊື່ນ ເພາະວ່າຍາມນີ້ນີ້ກາຍມາຕາມທາງນີ້ແມ່ນເພິ່ນຖາງໄຮ່ເນາະ ຖາງໄຮ່ຫຼາຍໆເລີຍແຫຼະ ກໍເລີຍວ່າເຮັດໃຫ້ອາກາດນີ້ມືດຄຶ້ມ ຫຼືວ່າມັນຈະມີຝຸ່ນ PM ກໍວ່າແມ່ນເນາະ. ເອົາ ບົວວັນ ມາພີ້ເດີ ມານີ້ເລັວ. ນີ້ເດີນທາງມາແລ້ວພີ່ນ້ອງ ເຄື່ອງຈະຢູ່ໃນກະລຸມອັນນີ້ເນາະ. ນີ້ແນວຢາກໃຫ້ຊ່ວຍນີ້ ຢາກໃຫ້ຖາມເຈົ້າຊິຈື່ເດີ ບໍ່ແມ່ນໃຜນີ້ ມາ ນີ້ ເຈົ້າຈື່ບໍ່ນີ້? ອັນນີ້ແມ່ນ ນີ້ໆ ອັນນີ້ແມ່ນໃຜນີ້? ນີ້ ລູກໃຜນີ້? ນີ້ ຜູ້ນີ້ຈື່ບໍ່ ປິດຫຼັງມານີ້ ຢູ່ເຮືອນກະແທັດນີ້. ຊື່ສັງ? ເອື້ອຍອຳນັ້ນເດ້. ອຳ ແມ່ນ. ຜູ້ໃດອຳ? ເມຍອ້າຍວົງນັ້ນເດ້. ເມຍອ້າຍວົງ. ແມ່ນ. ເຮືອນຟາກນີ້ແມ່ນ? ເຮືອນ ຢູ່ເທິງນັ້ນນະ. ໂອ້ ເມຍລາວນະບໍ່ນີ້? ແມ່ນແຫຼະ. ເຂົາຢູ່ເຮືອນບໍ່? ຢູ່ນີ້. ຢູ່ບໍ່? ແມ່ນ. ເອົາ ເຮົາຮູ້ຄົນລະພີ່ນ້ອງເນາະ ເມຍເພິ່ນເນາະນີ້ເນາະ. ພໍດີມີຄົນຝາກເຄື່ອງມາໃຫ້ ກໍເລີຍຊິເອົາມາໃຫ້ເພິ່ນ. ຕະປອງ. ໂອ້ ເຮັດສວນມັນເນາະ. ນີ້ເຮືອນຈະປຸກລຽນມາພີ້ເລີຍໄດ໋ພີ່ນ້ອງເອີຍ ເຂົາເຈົ້າອອກມາຢູ່ພີ້. ເອົາ ຂອບໃຈເດີບົວວັນເດີ. ໂອເຄ. ໄປ ເຮົາຮູ້ແລ້ວວ່າແມ່ນຜູ້ໃດປານນີ້ເນາະ ເຮົາເດີນທາງກ່ອນ. ຈັບກ້ອງໃຫ້ກັນເດີ. ມາຮອດແລ້ວ ເຮືອນຫຼັງນີ້. ມາຮອດແລ້ວ ບ້ານຫ້ວຍແຮດ. ມາພີ້ ເຈົ້ານາຍໄວ້. ຍ່າງມາໃກ້ໆ. ເອົາ ຈຸດປະສົງຂອງການເດີນທາງມື້ນີ້ ບ່າວຕຸກເດີນທາງມາຮອດບ້ານຫ້ວຍແຮດແລ້ວພີ່ນ້ອງເນາະ. ມາໃນຄລິບວິດີໂອກ່ອນທີ່ບ່າວຕຸກເຄີຍໄດ້ມາຖ່າຍກ່ອນນັ້ນ ເຂົາເຈົ້າຈະດັງໄຟຟິງຢູ່ນີ້ ແລະຈະມີຜູ້ຍິງຄົນໜຶ່ງທີ່ເຂົາເຈົ້າ ອຸ້ມລູກນ້ອຍໃນຍາມໜ້າຝົນນັ້ນ ຄິດວ່າໜ້າຈະແມ່ນຢູ່ເຮືອນນີ້ ຄິດວ່າ. ດຽວຊິໃຫ້ເບິ່ງເດີ ລາວຢູ່ບໍ່? ຜູ້ຍິງມີລູກນີ້ແມ່ນບໍ່? ຢູ່ເຮືອນນີ້ບໍ່? ເຮືອນເຈົ້ານີ້ບໍ່? ແມ່ນ. ບໍ່ແມ່ນບໍ່? ເມຍອ້າຍໄປສັງ ອ້າຍວົງບໍ່ແມ່ນບໍ່? ນີ້ ຜູ້ໃດນີ້? ນີ້ ເອີ ຫຼັງພຸ້ນ. ຫຼັງໂຕໃດ? ເທິງ. ເທິງພຸ້ນບໍ່? ເອີ ແມ່ນແຫຼະ. ເທິງນະບໍ່? ແມ່ນ. ເຂົາຢູ່ເຮືອນບໍ່? ຢູ່ເຮືອນ. ຢູ່ບໍ່? ຢູ່ເຮືອນນັ້ນ ແມ່ບັກວົງເດ້. ເອີ ແມ່ນບໍ່? ແມ່ນແຫຼະ. ນີ້ນະລູກນີ້ ເຈົ້າບໍ່ເບິ່ງໜ້າລູກນີ້ແມ່ນບໍ່? ເອີ ແມ່ນແຫຼະ ຜູ້ນີ້ແຫຼະ. ລູກເຂົາບໍ່ນີ້? ເອີ. ນີ້ກໍແມ່ນເນາະ? ແມ່ນແຫຼະ. ເຂົາມາຜິງໄຟຢູ່ນີ້ຊື່ເນາະ ຢູ່ເທິງພຸ້ນເນາະ. ເອີ ຂີ່ລົດຂຶ້ນໄດ້ບໍ່? ລາວຍັງຍ່າງເດ້. ຍ່າງຂຶ້ນກໍໄດ້ເນາະ. ດຽວຂີ່ລົດຂຶ້ນເລີຍ ໄປ. ຜູ້ໃດບໍ່ມີລູກນ້ອຍນະ? ລູກນ້ອຍ. ເອີ ມີລູກນະ ກ່ອນນະ. ກ່ອນໄປໄຫນ? ແມ່ມັນໄປແລ້ວ. ແມ່ໄປແລ້ວ. ເອີ. ກ່ອນນ້ອຍໆ ໃຫ້ໄດ້. ນີ້ໆ ມາພີ້ ມາເບິ່ງລູກ ມາເບິ່ງຮູບພີ້ ລົງມາ. ໄດ້ໄວ້. ມາຮອດແລ້ວ ຕາມຫາແບບມົວໆ ເລີຍພີ່ນ້ອງ. ຕາມຫາຕາມຮູບນີ້ ນີ້ ອັນນີ້ກໍຄືຮູບອັນນັ້ນເນາະ ນີ້ ຮູບລູກກັບແມ່ເພິ່ນ. ນີ້ຫຼານມັນ ຫຼານ ນີ້ ນີ້ຫຼານ. ໂອ້ ລູກແມ່ຮ້າງນີ້ ນີ້. ເອົາເສື້ອລົງ ບໍ່ແມ່ນນີ້ເສື້ອ ນີ້ໆ ມາເບິ່ງຮູບນີ້ ລົງມານີ້ເຈົ້ານັ້ນ ພໍ່ປະກ່ອນນັ້ນນະ ລູກນັ້ນນະ ມາແຕ່ເຈົ້ານັ້ນ. ມາສະປິກດູ ຢ້ານຫຼານເຮົາຕົກ. ອູ້ມານຳ ອູ້ມເອົາ. ແຊງຈະໄດ້ເອົາຍິງຮູບນະ ກໍເອີແຊງກະເບິ່ນນະ ແຊງມານະເມືອກະເບິ່ນນະ. ເອີ ເອົາແຕ່ເຈົ້ານັ້ນລົງມານະ. ແມ່ມັນໄປໃສ ແມ່ມັນ? ແມ່ມັນໄປສວນ. ໄປສວນ. ອັນນີ້ລູກບໍ່? ຫຼານ. ຜູ້ໜຶ່ງເດ້? ນັ້ນກໍຫຼານ. ສ່ຳນີ້ບໍ່? ເອີ ເຮົາແມ່ວົງ. ສະປິກດູ ສ່ຳນີ້ບໍ່ລູກນີ້ ຜູ້ນີ້ ແມ່ງມີບໍ່ລູກນີ້? ເອົາເບິ່ນໜຶ່ງກ່ອນແກ. ຜູ້ໄປນະ ກ່ອນເມື່ອບານລະ ຫຼານໝົດນີ້ ກ່ອນເມື່ອຕະເບິ່ນ ກ່ອນຈະມຽງນະ. ເອີ ແມ່ນ ຜູ້ນີ້ຢ້ານຜູ້ໄປລະເມຍວົງນີ້ ລູກໃຜ ຫຼານ ລູກໃຜ. ເອົາເສື້ອລົງ ດຶງເສື້ອລົງແລ້ວອູ້ມມາພີ້. ແມ່ລູກແມ່ຮ້າງ. ເອີ ລູກແມ່ຮ້າງ. ກ່ອນວົງກີ້ໃດ ກ່ອນວົງເອົາຕັງດົງເດ. ເອີ ເອົາຕັງດົງເດ. ເອີ ຢູ່ເທິງເຮືອນ ຢູ່ເທິງ. ໃຫ້ລາວມາເບິ່ງກ່ອນວ່າມັນແມ່ນບໍ່. ອູ້ມ ອູ້ມ ອູ້ມ. ຢ້ານ ເຈົ້າຢ້ານ ບໍ່ເຄີຍເຫັນພີ່ນ້ອງ. ນີ້ ໃຜນີ້? ນັ້ນນະ ລູກໃຜເຮົາ. ອັນນີ້ນີ້ ໂຕແພະກ່ອນກີ້ເດ້. ເອີ ຢູ່ເທິງນັ້ນບໍ່? ເອີ ນັ້ນບໍ່? ໝໍນັ້ນບໍ່? ເອີ ແມ່ນ. ບໍ່ ນຸ່ງໂສ້ງກັບເສື້ອໃຫ້ມັນເດີ ສົບອາວເດີ. ໝົດສອງເລີຍ ແລ້ວຄືຊິຂຶ້ນໄປທາງເຮືອນເດີ ແລ້ວອີກເຄື່ອງອອນນະ ອອນນະ ຊັບເອົາຢາ ຊັບເອົາໄວ້ເນາະ. ຮູ້ແລ້ວ ຮູ້ແລ້ວພີ່ນ້ອງ ຮູ້ແລ້ວເດີ ຮູ້ແລ້ວເດີພໍ່ເດີ ນີ້ເດີ ຕາມຫາໃຫ້ແລ້ວນີ້. ຕັ້ງໃຈເດີນທາງມາ ພໍ່ເພິ່ນກະແຊັດມາຫາວ່າຢາກໃຫ້ປ່ຽນແຜນ ເພາະວ່າມັນ ໜຶ່ງກະໄກ ສອງມາກະໄລຍະທາງອີກເນາະ ໃນການເດີນທາງມາ ກະເລີຍບ່າວຕຸກໄດ້ຕັ້ງໃຈ ຕັ້ງມົກຕັ້ງໃຈແລ້ວຫັ້ນນະ ຈັ່ງໃດກໍຕາມກໍເລີຍຕ້ອງໄດ້ເດີນທາງມາ ແຕ່ວ່າມານີ້ກໍບໍ່ໄດ້ເຫັນແມ່ ຫຼືວ່າພໍ່ ເພາະວ່າແມ່ເພິ່ນນະຄືຊິແມ່ນໄປ ໄປສວນ ໄປໄຮ່ໄປສວນເນາະ ໄປເຮັດມັນ ມີລະປະຫຼານເພິ່ນນີ້ ຫຼືວ່າລູກບ່ອນທີ່ເພິ່ນເຈ້ຍນີ້ໄວ້ນຳແມ່ຍ່າເນາະ ໄວ້ນຳແມ່ຍ່າຢູ່ເຮືອນ ໃຫ້ແມ່ຍ່ານີ້ເອົາ ແຕ່ວ່າຈັ່ງໃດກໍຕາມ ບ່າວຕຸກໄດ້ເດີນທາງມາແລ້ວ ກໍຊິໄດ້ເອົາເຄື່ອງຂອງນີ້ມອບໃຫ້ເລີຍ ເພາະວ່າບ່າວຕຸກກໍຕ້ອງໄດ້ເດີນທາງກັບເນາະ ໄລຍະທາງບ່າວຕຸກແມ່ນບໍ່ໄດ້ມານອນມື້ນີ້ ເພາະວ່າໝູ່ເພິ່ນກະຕິດພາລະກິດ ແຕ່ວ່າໃຫ້ເພິ່ນນຳພາມາຊື່ໆເນາະ ບ່າວຕຸກກໍບໍ່ຢາກກ້າມາຜູ້ດຽວເນາະ ເສັ້ນທາງການເດີນທາງກໍຢ້ານນຳທາງເນາະ ລົດລາງ ຍານພາຫະນະອີ່ຫຍັງຕ່າງໆ ກໍເລີຍວ່າບໍ່ກ້າມາ ກໍເລີຍຂໍໝູ່ນີ້ມານຳ. ດຽວນ້ຳນີ້ເອົາເຂົ້າໄວ້ຕາມຫຼັງ. ອັນເກຍ ອັນເກຍເດ້ ຈອນຈະແທ້ເດ້ ຈອນອາການຕັກດອງ ບໍ່ໄດ້ເດ້. ໂອ້ໂຫ. ນີ້ເນາະ ຍ່າງມາເລີຍ ບໍ່ໃຊ່ ໄປຢູ່ເທິງເລີຍ ໄປ ມາລຸກຢູ່ເທິງເລີຍ ເປີດໄຟນີ້ເດີ ມີບໍ່ໄຟນະ ມີບໍ່ໄຟນະ ອຸຍ ອຸຍ ເປີດໄຟນະ ນຸ່ງເສື້ອແດ່ ນຸ່ງເສື້ອໄດ້ໄໝນີ້ ນາງຜູ້ຍິງນະ ນຸ່ງເສື້ອນີ້ ບອກດູ. ເອົາລະຊັບເອົາຢານຳຕົວມາແຊມ. ຢາມໄຮ່ນະຜູ້ນັ້ນ ຜູ້ໃດນະ ຜູ້ນັ້ນແຫຼະ ເບິ່ງນີ້ນະ. ອັນນີ້ຍິງນະ. ຈັບໄປເດີ ໂອເຄ. ເກະແຫຼະ. ແຈ້ງມາເຈົ້າຢູ່ນະ ນີ້ ມາ ເອົາມານັ່ງພີ້. ຄົນນົວເລີຍ. ໂອ້ ນັ່ງກໍຫາຍ. ນີ້ເຈົ້າໄປນັ່ງພຸ້ນ. ເອົາຢູ່. ໄປນັ່ງ. ຕາມມານະຕານ ເອົາກູ ເອົາກູ ເອົາກູ. ບໍ່ໄດ້ ຮະ ຊື້ຂະໜົມມາເລີຍ. ຊື້ນະ. ຈະຢ້ຽມໄດ້ກໍເອົາແກ້ວເລີຍ. ນີ້ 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 ເອົາແກ້ວນະ. ຈາແກ້ວມິດມາແນ່. ມິດ ມິດ ນີ້ເອົາແກ້ວນີ້. ເອົາ ມິດ ມິດ ມິດ. ໂອ້ ອາຍ ອາຍກໍ ອຸ້ມເອົາແມ່ ອຸ້ມເອົາ ເຈົ້າອຸ້ມເອົາ. ຜູ້ນີ້ແຫຼະມື້ນັ້ນເນາະ ຜູ້ນີ້ແຫຼະ. ໝໍໄຫ້ນີ້ບໍ່ ໝໍຕົວໄຫ້ນີ້ບໍ່? ໝໍຕົວໄຫ້ແຫຼະ ມັນຢ້ານ ມັນຢ້ານ ໃຫ້ໄຫ້ຕື່ມເນາະ. ໄປເລີຍ ໄປເລີຍ ໄປເລີຍ. ເອົາໄປ ໂອ້ຍ ນີ້ແຫຼະ ນີ້ແຫຼະ ເອົາແຕ່ແອວນີ້ແຫຼະ. ຄືກັນບໍ່? ຄືເລີຍ ຜູ້ຍິງເນາະ. ຜູ້ຊາຍ ຜູ້ຊາຍບໍ່? ໜ້າມັນຄືຫວານເດ້ ຄືຜູ້ຍິງເດ້. ນີ້ພີ່ນ້ອງ ນີ້ລະລູກອັນເພິ່ນນີ້ລະ ທີ່ພໍ່ຮັກເພິ່ນໃຫ້ມາ ແຕ່ເຮົາກໍບໍ່ຮູ້ເນາະ ບັດມັນມີຈັກຄົນຈັກຄົນ ໃຜກໍບໍ່ຮູ້ແລ້ວເນາະ. ມັນມີເກີບສອງຄູ່ແລ້ວນີ້ ຊື້ມາຝາກເດີ ໃຫ້ແມ່ຂອງຜູ້ນີ້. ແລ້ວກະຜ້າຫົ່ມນີ້ກໍບໍ່ໄດ້ໃສ່ຖົງໃສ່ຫຍັງເລີຍໄດ໋ນີ້ເນາະ. ນີ້ຜ້າຫົ່ມສອງຜືນນີ້ເດີ ນີ້ ແລ້ວກໍເກືອ ນີ້ເກືອສອງຖົງ ນີ້ແປ້ງນົວ ແປ້ງນົວ ນີ້ເກືອນີ້ ແປ້ງນົວນີ້ ແປ້ງນົວຂອງໄທເດ້ນີ້ ສອງຖົງນີ້ເດີ. ຫຼາຍມື້ແລ້ວຂ້ອຍເອົາໃສ່ໃນອັນນັ້ນລົດ ບໍ່ລົດແລ້ວຂ້ອຍບໍ່ໄດ້ມາ. ອັນນີ້ໄວ້ໃສ່ຖົງ ແລ້ວກໍເສື້ອນີ້ ເສື້ອ ແລ້ວມັນວິດຍາມໜາວ ແລ້ວຂ້ອຍກໍເລີຍຊື້ເສື້ອແບບນີ້ໃຫ້ນີ້ ນີ້ ຊື້ໃຫ້ແມ່ມັນເດີ. ນີ້ ຄົນລະສີເນາະນີ້. ພໍແລ້ວເປັນ ເວົ້າຊວນເນີ້ຍ ຊວນປອງນະ ຊວນປອງນະ ເຮັດສວນມັນບໍ່? ຄ່ຳມາ ຄ່ຳບໍ່ ບໍ່ ອັນນັ້ນ ວ່າຈາກເມືອງແລ້ວ ຕາມທາງນະ ຕາມທາງບໍ່? ຕາມກູອັນນັ້ນນະ ຕາມກູບໍ່? ຕາມກູເລີຍ. ຢ່າໄຫ້ເດີ ບໍ່ຕ້ອງໄຫ້ເດີ. ນີ້ເອົາເຄື່ອງມາໃຫ້ນີ້ ນາຍ ນາຍໂຕຣນະຍຳຕະດັງ ທາງເຄື່ອງລານເອົາເຊີຍ. ເອົາເຊີຍເນາະ. ອ້າວ ດົນແລ້ວບໍ່ໄດ້ເດີນທາງມາ ຕັ້ງໃຈມາແຕ່ດົນໆແຫຼະ. ແຕ່ວ່າວິດຍາມໜາວແລ້ວນີ້ກໍເນາະ ຮ້ອນແລ້ວເນາະ ມື້ນີ້ເນາະ. ອ້າວ ເກີບ ຜ້າຫົ່ມ ອ້າວ ອ້າວ ອັນເຊີຍ ມັນເປັນຫຍັງນະ ຕະແລງນີ້ເນາະ. ອັນເຕີ ປະມານນີ້ ເອີຍ ອ້າວ ອັນນີ້ແມ່ນເງິນເຫຼືອຈາກຊື້ເຄື່ອງເນາະ ເພິ່ນ ບ່າວຕຸກກໍມອບໃຫ້ ອັນນີ້ໃຫ້ເຈົ້າເລີຍເດີ ຕົວແທນ ໃຫ້ແມ່ຜູ້ນີ້ເດີ ໄປຊື້ຢາເດີ ຊື້ຢາຊື້ຂະໜົມແລ້ວແຕ່ນີ້ 4 ແສນ ປະເກຣອອັນເປອັນເກ ໂອນປີເດີ ນີ້ໃຫ້ເພິ່ນນີ້ເດີ ແລ້ວກະປັນນ້ຳ ອັນນີ້ກະແມ່ກະມາຍບໍ່ນີ້ ລູກແມ່ກະມາຍ ກ່ອນແມ່ກະມາຍ ແມ່ຫ້າງ ແມ່ຫ້າງ ລູກແມ່ຫ້າງ ເຮົານີ້ແມ່ກະມາຍ ໂອ້ ເຈົ້າແມ່ກະມາຍ ນີ້ລູກແມ່ຫ້າງ ນີ້ແມ່ຫ້າງ ເຈົ້າລະລ້ຽງມັນເລີຍ ເອົາ ກະນຳກັນນັ້ນແຫຼະ ເອົາງ່າຍຊະ ໃຫ້ນຳກັນນັ້ນແຫຼະເດີ ເອົາ ຈັບເອົາ ຈັບໄປນີ້ ຈັບໄປນີ້ ເອີນະ ອິດລະ ອິດປະລະ ເຕົາ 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 ໃຫ້ແມ່ ເບິ່ງ ມາ ຂ້ອຍຖ່າຍຮູບກ່ອນ ຖ່າຍຮູບໄດ້ຈັບ ນີ້ ເບິ່ງນັ້ນມັນຈັບ ໃຫ້ມັນຈັບໂລດ ອັນນັ້ນລວດ ເອົາ ອັນນີ້ເບິ່ງກ້ອງພີ້ ໜຶ່ງ ສອງ ສາມ ໂອເຄ ຖ່າຍໃຫ້ເພິ່ນໄວ້ນີ້ເນາະ ອັນນັ້ນອ້າຍ ເມື່ອເຕົາວັບ ອັນວັບອ້າຍ ແຕ່ວ່າສ່ວນຫຼາຍນີ້ເຂົາເຈົ້າຈະບໍ່ຄ່ອຍຮູ້ຄຳຂອບອົກຂອບໃຈຫຍັງຕ່າງໆ ເນື່ອງຈາກວ່າເຂົາເຈົ້າຢູ່ບ້ານປ່າຄາດອນ ຫຼືວ່າຫ່າງໄກຄວາມຈະເລີນ ມີແຕ່ໄປເຮັດໄຮ່ເຮັດສວນ ຕື່ນເຊົ້າມາຈະບໍ່ຄ່ອຍໄດ້ຮັບການສຶກສາເທົ່າທີ່ຄວນ ຜູ້ເປັນພໍ່ເປັນແມ່ຫຍັງຕ່າງໆ ກໍຄືກັນພີ່ນ້ອງ ກໍຄືດັ່ງເຫັນນີ້ແຫຼະ ກໍຄືແມ່ ຫຼືວ່າແມ່ຍ່າກໍຕ້ອງໄດ້ລ້ຽງຫຼານລ້ຽງຫຍັງຢູ່ເຮືອນ ຜູ້ເປັນລູກໃພ້ ເປັນລູກຊາຍລູກເຂີຍຫຍັງຕ່າງໆ ກໍຕ້ອງໄດ້ໄປເຮັດວຽກເຮັດງານ ຄ່ຳມາຈຶ່ງເຫັນເຮືອນ ອັນນີ້ເຮົາມາຕາມຫາເຫັນແລ້ວ ເຈີແລ້ວເດີພໍ່ເດີ ນີ້ເນາະ ກໍໄດ້ເອົາເຄື່ອງຂອງຈຳນວນນີ້ມານຳມາມອບໃຫ້ແລ້ວ ພ້ອມເງິນພ້ອມເນາະ ຖືວ່າຕັ້ງອົກຕັ້ງໃຈມາເອົາມາໃຫ້ ເຖິງວ່າພໍ່ເພິ່ນວ່າໃຫ້ໄປຊ່ວຍເຫຼືອຄົນທີ່ວ່າທຸກຍາກ ຢູ່ບ່ອນທີ່ວ່າມັນບໍ່ລຳບາກປານນີ້ກໍໄດ້ ແຕ່ວ່າບ່າວຕຸກຕັ້ງອົກຕັ້ງໃຈມາແລ້ວ ກໍເລີຍເດີນທາງເອົາມາມອບໃຫ້ ເພາະວ່າຈຸດປະສົງຂອງພໍ່ກໍຄືຢາກມາໃຫ້ຜູ້ນີ້ເນາະ ບ່າວຕຸກກໍໄດ້ເດີນທາງມາແລ້ວ ກໍເລີຍຕ້ອງໄດ້ເອົາມາເນາະ ກໍຕ້ອງຂໍຂອບອົກຂອບໃຈຕາງໜ້າໃຫ້ເພິ່ນເລີຍ ເພິ່ນອາດຊິເວົ້າບໍ່ເປັນເນາະ ເວົ້າເປັນບໍ່? ເອົາຂອບໃຈເບິ່ງ ຂອບໃຈ ຂອບໃຈ ຂອບໃຈນົບຈັ່ງຊີ້ ນົບ ຂອບໃຈ ຂອບໃຈເດີແມ່ ຂອບໃຈເດີລູກຫຼານ ທີ່ເອົາເຄື່ອງຂອງເງິນຄຳມາໃຫ້ແມ່ ວ່າຈັ່ງຊີ້ລະ ເປັນບໍ່? ຄືດັ່ງເຫັນນີ້ແຫຼະພີ່ນ້ອງເອີຍ ໃຫ້ກໍຄື ໃຫ້ກໍບໍ່ຮູ້ເວົ້າ ມີແຕ່ຂອບໃຈ ຄຳວ່າຂອບໃຈກໍຄືຖືວ່າສຸດໆຂອງເຂົາເຈົ້າແລ້ວ ໝາຍຄວາມວ່າເຂົາເຈົ້າບໍ່ຮູ້ຄຳວ່າອວຍພອນນັ້ນນີ້ ຄຳວ່າຂອບໃຈກໍລວມໝົດຢູ່ໃນຄຳວ່າອວຍພອນນັ້ນແຫຼະເນາະ. ອີກເທື່ອໜຶ່ງເດີພໍ່ເດີເນາະ ພໍ່ທາງແຄນາດາ ລູກຫຼານນີ້ແຫຼະ ຕາງໜ້າຄອບຄົວນີ້ ຂໍຂອບອົກຂອບໃຈ ຂອບບຸນຂອບຄຸນທີ່ສົ່ງເງິນມາໃຫ້ບ່າວຕຸກນີ້ຊື້ໝາກເຜັດ ເກືອ ແປ້ງນົວ ຊື້ເຄື່ອງນຸ່ງຈຳນວນນີ້ ແລ້ວກໍເງິນຈຳນວນໜຶ່ງນັ້ນມອບໃຫ້ກັບຄອບຄົວນ້ອງເພິ່ນນີ້ ທີ່ພໍ່ເພິ່ນເຫັນໃນຂີ້ຕາໄຟມື້ນັ້ນເນາະ ບ່າວຕຸກໄດ້ເປັນສະພານບຸນນຳມາມອບໃຫ້ເສັດສິ້ນເປັນທີ່ຮຽບຮ້ອຍແລ້ວເນາະ ກໍຖືວ່າເສັດສິ້ນພາລະກິດ ບ່າວຕຸກກໍຊິໄດ້ເລາະບ້ານໜ້ອຍໜຶ່ງ ແລ້ວກໍຊິໄດ້ເດີນທາງກັບ ເພາະວ່າເຮົາຕັ້ງໃຈ ເຄສນີ້ກໍຄືຕັ້ງໃຈມາມອບໃຫ້ ແລ້ວກໍຊິກັບ ເພາະວ່າບ່າວຕຸກກໍຕ້ອງໄດ້ເດີນທາງເມືອເມືອງນອງອີກເນາະ ເພາະວ່າທາງຄອບຄົວມັນກໍບໍ່ສະບາຍແດ່ເນາະ ທັງເມຍຂອງບ່າວຕຸກເອງ ແລ້ວກໍລູກສາວ ເພາະວ່າຊ່ວງນີ້ກໍອາກາດປ່ຽນແປງດຸ ກໍເລີຍຕ້ອງໄດ້ກັບເມືອດ່ວນ ແຕ່ວ່າກ່ອນກັບເມືອ ບ່າວຕຸກກໍມາທຳພາລະກິດໃຫ້ມັນເສັດສິ້ນ ເພື່ອບໍ່ໃຫ້ມັນຄ້າງຄາຫັ້ນນະທ່ານຜູ້ຊົມເນາະ. ເອົາ ໂອເຄທ່ານຜູ້ຊົມ ດຽວບ່າວຕຸກຈະພາທ່ານຜູ້ຊົມເລາະບ້ານໄດ້ແມ່ນເນາະ ເລາະບ້ານຈັກໜ້ອຍ ແລ້ວກໍເດີນທາງກັບເລີຍ. ອ້າຍຫອບຄວາມຊ້ຳມາເຊລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ຍ ພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ.